TON ຕົວນີ້ເນາະ. ເຊິ່ງວ່າຂ້າພະເຈົ້າໄດ້ດາວໂຫຼດມາເປັນທີ່ຮຽບຮ້ອຍແລ້ວເນາະ. ຖ້າວ່າເພື່ອນໆຄົນໃດຍັງບໍ່ທັນດາວໂຫຼດ ກໍເຂົ້າໄປຕິດຕັ້ງ ແລ້ວກໍດາວໂຫຼດມາເນາະ. ມາຮອດຂັ້ນຕອນນີ້ ສະແດງວ່າເຮົາກໍໄດ້ກະເປົາເປັນທີ່ຮຽບຮ້ອຍເນາະ. ເບິ່ງ 48 ແລ້ວກໍເຮົາກໍປ່ຽນຊື່ໄດ້ເລີຍວ່າເຮົາຢາກຈະປ່ຽນແນວໃດເນາະ. ສະບາຍດີ ສະບາຍດີເພື່ອນໆ ມາພົບກັບຊ່ອງ BC ແສງດາລາເຊັ່ນເຄີຍເນາະ. ຄລິບນີ້ກໍຈະມາຣີວິວຂັ້ນຕອນໃນການລົງທະບຽນກະເປົາເກັບຫຼຽນ ເຊິ່ງວ່າເປັນກະເປົາຕົວນີ້ເນາະ. ໂອເຄ ທອນຄີບເປີ ເປັນແນວໃດ ເຮົາໄປເບິ່ງນຳກັນເລີຍ. ເຊິ່ງກະເປົານີ້ເຮົາກໍສາມາດເຂົ້າໄປດາວໂຫຼດຢູ່ທີ່ Play Store ຫຼືວ່າ iOS ນຳກັນເລີຍເນາະ. ຂ້າພະເຈົ້າຈະພາເພື່ອນໆໄປສະໝັກນຳກັນເລີຍເນາະ. ຈາກນັ້ນເຮົາກໍພິມທອນຄີບເປີເລີຍເນາະ TON ຕົວນີ້ເນາະ. ເຊິ່ງວ່າຂ້າພະເຈົ້າໄດ້ດາວໂຫຼດມາເປັນທີ່ຮຽບຮ້ອຍແລ້ວເນາະ. ຖ້າວ່າເພື່ອນໆຄົນໃດຍັງບໍ່ທັນດາວໂຫຼດ ກໍເຂົ້າໄປຕິດຕັ້ງ ແລ້ວກໍດາວໂຫຼດມາເນາະ. ລໍຖ້າທີ່ວ່າມັນຕິດຕັ້ງສຳເລັດແລ້ວ ຈາກນັ້ນເຮົາກໍເປີດໄດ້ເລີຍ. ເຊິ່ງວ່າກະເປົາຕົວນີ້ກໍຄ້າຍຄືກັບກະເປົາເກັບຫຼຽນທົ່ວໄປເນາະ. ຖ້າວ່າເຮົາມີ 24 ວາລີແລ້ວ ເຮົາກໍເອົາມານຳກະເປົາເຂົ້າມາເລີຍເນາະ ເພາະວ່າກະເປົານີ້ມັນຈະໃຊ້ຢູ່ 24 ວາລີເນາະ. ເພື່ອນໆເຂົ້າໄປ create new wallet ເລີຍ ກົດເຂົ້າໄປເລີຍເນາະ. ຈາກນັ້ນມັນກໍຈະໃຫ້ເຮົາໃສ່ລະຫັດລັອກໜ້າຈໍເນາະ. ເຮົາເຂົ້າໄປເລີຍ. ຈາກນັ້ນມັນຈະແຈ້ງບອກວ່າໃຫ້ເຮົາເປີດການແຈ້ງເຕືອນ ຫຼືວ່າບໍ່ເປີດເນາະ. ຖ້າວ່າຊິເປີດການແຈ້ງເຕືອນ ເຮົາກໍເປີດໄດ້ເລີຍ. ຈາກນັ້ນເຮົາກໍອະນຸຍາດເນາະ. ຈາກນັ້ນເຮົາກໍມາເບິ່ງວ່າເຮົາຈະໃສ່ສີໃດ ຫຼືວ່າໃສ່ຮູບຕົວໃດເນາະ. ອັນນີ້ຂ້າພະເຈົ້າຈະໃສ່ເປັນສີເຫຼືອງເນາະ. ຈາກນັ້ນກໍກົດຕໍ່ໄປເລີຍ. ມາຮອດຂັ້ນຕອນນີ້ ສະແດງວ່າເຮົາກໍໄດ້ກະເປົາເປັນທີ່ຮຽບຮ້ອຍເນາະ, ແຕ່ວ່າເຮົາຕ້ອງໄປແບັກອັບມັນກ່ອນເນາະ ເພື່ອຄວາມປອດໄພເນາະ. ໂອເຄ ໃຫ້ເຮົາເຂົ້າໄປນີ້ກໍໄດ້ເນາະ, ກົດເຂົ້າໄປເລີຍ ຕົວສີເຫຼືອງນີ້ເນາະ ແບັກອັບ. ໂອເຄ ຈາກນັ້ນເຮົາກໍກົດແບັກອັບແມນວລີເນາະ, ກົດເຂົ້າໄປເລີຍ. ຈາກນັ້ນເຮົາກໍເຂົ້າໄປບ່ອນຄອນທິນິວນີ້ເນາະ. ມັນກໍຈະໃຫ້ໃສ່ລະຫັດທີ່ເຮົາຕັ້ງເມື່ອກີ້ນີ້ເນາະ. ຕົວນີ້ຈະເປັນລະຫັດລັບເຮົາເນາະ 24 ວາລີ ໃຫ້ເຮົາຈົດໄວ້ ຫຼືວ່າຮັກສາໄວ້ດີໆເນາະ ເພື່ອບໍ່ໃຫ້ບຸກຄົນທີສາມຮັບຮູ້. ຖ້າເຂົາເຈົ້າຮັບຮູ້ລະຫັດ 24 ວາລີຂອງເຮົາແລ້ວ ເຂົາເຈົ້າກໍສາມາດເຂົ້າໄປໃນກະເປົາເກັບຫຼຽນຂອງເຮົາໄດ້ຢ່າງງ່າຍດາຍເນາະ. ອັນນີ້ກໍສຳຄັນໃຫ້ເພື່ອນໆຮັກສາໄວ້ດີໆເນາະ. ຈາກນັ້ນເຮົາກໍກົດເຊັກແບັກອັບເນາະ. ໂອເຄ ໃນນີ້ມັນຈະຖາມເຖິງວ່າ ຄຳສັບທີ 8 ມັນວ່າແນວໃດ, 18 ວ່າແນວໃດ ແລ້ວກໍ 20 ວ່າແນວໃດເນາະ. ອັນນີ້ເຮົາກໍຈົດເອົາໄວ້ເນາະ ແລ້ວເຮົາກໍພິມໄປຕາມນີ້ເລີຍ. ຖ້າວ່າມັນຖືກຕ້ອງແລ້ວ ມັນຈະເປັນແບບນີ້ເນາະ. ມາເບິ່ງ 48 ທີ 20 ເນາະ. ຫຼັງຈາກນັ້ນເຮົາກໍກົດສຳເລັດເລີຍເນາະ. ຖ້າມັນໝາຍຕິກແບບນີ້ ສະແດງວ່າເຮົາແບັກອັບເປັນທີ່ຮຽບຮ້ອຍເນາະ, ມີແຕ່ວ່າເຮົາຮັກສາ 24 ວາລີເອົາໄວ້ເປັນຢ່າງດີເນາະ. ຕອນນີ້ເຮົາກໍຈະໄດ້ກະເປົາເກັບຫຼຽນຕົວນີ້ມາເປັນທີ່ຮຽບຮ້ອຍເນາະ. ມັນກໍຄ້າຍຄືກັບກະເປົາຕົວອື່ນຫັ້ນແຫຼະເນາະ. ເພື່ອນໆກໍສາມາດເຂົ້າມາສຶກສາເບິ່ງກະເປົານີ້ໄດ້ເນາະ, ນຳໃຊ້ກະເປົານີ້ໄດ້ເນາະ, ມັນກໍສະດວກສະບາຍຄືກັບກະເປົາຕົວອື່ນຫັ້ນແຫຼະເນາະ. ຫຼັງຈາກທີ່ເຮົາໄດ້ກະເປົາມາແລ້ວເນາະ, ຖ້າວ່າເພື່ອນໆຢາກຈະປ່ຽນຊື່ກະເປົາຕົວນີ້ເນາະ, ເຮົາກໍເຂົ້າໄປປ່ຽນໄດ້ເລີຍ. ເຮົາເຂົ້າໄປບ່ອນຟັນເຟືອນີ້ເນາະ, ຕັ້ງຄ່າ. ຈາກນັ້ນເຮົາກໍເຂົ້າໄປຕົວນີ້ເນາະ. ແລ້ວກໍເຮົາກໍປ່ຽນຊື່ໄດ້ເລີຍວ່າເຮົາຢາກຈະປ່ຽນແນວໃດເນາະ. ອັນນີ້ຂ້າພະເຈົ້າຈະໃສ່ເປັນ ໂອເຄ ຂ້າພະເຈົ້າໃສ່ຊື່ນີ້ເນາະ. ຈາກນັ້ນກໍກົດເຊບໄດ້ເລີຍ. ຂັ້ນຕອນໃນການຕິດຕັ້ງກະເປົາທອນຄີບເປີກໍຈົບພຽງເທົ່ານີ້ເນາະ. ເພື່ອນໆຄົນໃດທີ່ຍັງບໍ່ທັນມີກະເປົານີ້ກໍສາມາດເຮັດຕາມຄລິບວິດີໂອນີ້ໄດ້ເລີຍ. ຄລິບນີ້ຂໍຈົບພຽງເທົ່ານີ້ ແລ້ວເຮົາຈະພົບກັນໃນຄລິບຕໍ່ໄປ. ສະບາຍດີ.